ສະບາຍດີພີ່ນ້ອງ ສະບາຍດີທີ່ອຳມາລາ. ຫາກວ່າເປີດມາແລ້ວ 6 ນາທີ. ຂ້ອຍຍັງ ອັນ ບໍ່ທັນ ສະບາຍອີກ ຂ້ອຍຍັງບໍ່ທັນໄດ້ສະບາຍດີຊ້ຳ. ນັ້ນນີ້ກໍພີ່ ມືໃໝ່ ສະບາຍດີຈ້າ ສະບາຍດີພີ່ນ້ອງ ມືໃໝ່ ປ້ອງປາຍ ພີ່ນ້ອງ ຢ່າໄປຖືສາເດີ ອຸດສ່າເບິ່ງໄປຊະ ເຖິງຊິເວົ້າບໍ່ຮູ້ເລື່ອງກໍຟັງຊະ. ເວົ້າ ເວົ້າປານວ່າ ເວົ້າແລ້ວວ່າບໍ່ຮູ້ເລື່ອງ. ເວົ້າປານບໍ່ເຄີຍຮຽນ. ເຄີຍເວົ້າແຕ່ທາງການພີ່ນ້ອງ ອີ່ຫຼີ. ເພິ່ງມາຮອດພີ່ນ້ອງ ເພິ່ງມາຮອດບ້ານ. ແມ່ນ. ໄປບ້ານພໍ່ຫຼ້າກໍນອນ ນອນແຊບນອນນົວເລີຍ ໄປຮອດກໍນອນ ນອນເລີຍ. ມີເອື້ອຍອ້າຍໂທມາກໍບໍ່ໄດ້ຮັບ. ກິນອັນເຂົ້າອີ່ມພັດນອນ. ແມ່ນ ຈັກມາເມື່ອຍແທ້ ເມື່ອຍຄັກເມື່ອຍແນ່ເດ້. ພີ່ນ້ອງ ບໍ່ແມ່ນເມື່ອຍ ອັນຄືນນີ້ໄປໄຕ່ແມງຂະໜູນຕິ? ກໍມີສ່ວນຢູ່ວ່າ ກໍບໍ່ໄດ້ ເຮົາກໍບໍ່ໄດ້ໄປໄກປານໃດນະ. ແມ່ນ ມາກໍ ໄປຫົວນາ ຫົວບະ ຫົວນານະ ແລ້ວກໍບໍ່ຄືນ ແລ້ວເຮົາໂງ່ຂຶ້ນມານີ້ນະ ລັດທົ່ງໂງ່ຂຶ້ນມານີ້ ອ້ອມ 90 ອົງສາ. ຂ້ອຍຮູ້ແລ້ວ ລ້ຽງກິນຫຍັງ? ຕຳແຈ່ວໝາກເຜັດ ໝາກເຜັດດິບ ແລ້ວກໍລວກກັນ ລວກຜັກ. ລວກຜັກບຸ້ງບໍ່? ບໍ່ ຜັກຄະນ້າ. ຜັກບຸ້ງບໍ່ຢາກ. ວ່າແລ້ວຜັກບຸ້ງບ້ານເພິ່ນເພິ່ນຫຼາຍ. ຍອດໝາກອືນີ້ບໍ່? ແມ່ນ. ຊິຍົດໄດ້ຍອດໝາກອືຂ້ອຍກິນບໍ່? ວ່າໄປ ເນາະ ວ່າໄປ ມີແນວຊິວ່າ. ນັ້ນໄງ ເບົາວົງມາແລ້ວ. ເຫັນຫຼາຍເມັ້ນ ອັນ ເຂົາກໍຍັງເປີດຊ່ອງ ມີຊ່ອງ ມີຊ່ອງ ເບົາວົງເຂົາມີຊ່ອງຕັ້ງດົນແລ້ວ ຕັ້ງແຕ່ເຮົາຮູ້ຈັກກັນພຸ້ນເນາະ. ອຳມາລາເຄີຍແນະນຳໃຫ້ເຂົາຖ່າຍຄລິບດ້ວຍຊ້ຳໄປ ຕັ້ງແຕ່ 2-3 ປີທີ່ແລ້ວ ບອກວ່າ ເຈົ້າກໍຄືບໍ່ຖ່າຍ ບໍ່ອັບລົງ ແຕ່ເພິ່ນກໍບໍ່ ຊິວ່າແລ້ວກໍບໍ່ຊິນ ບໍ່ມັກກັບທາງນີ້ ຊິວ່າແລ້ວກໍເມື່ອກ່ອນນະ. ແມ່ນ ອີກຢ່າງເພິ່ນກໍຈັກຊິຖ່າຍຫຍັງເນາະ ເພິ່ນຮຽນຢູ່ເມືອງ ແລ້ວກໍບາດນີ້ ຢູ່ສະຫວັນພີ່ນ້ອງ. ແມ່ນ ຈັກຊິໄປຖ່າຍຫຍັງ ມັນບໍ່ຄືຢູ່ບ້ານນອກ ເຮົາເຮັດນັ້ນວຽກນັ້ນວຽກນີ້ ເຮົາກໍສາມາດຖ່າຍໄດ້ເນາະ. ມັນໄດ້ຢູ່ ບໍ່ເປັນຫຍັງດອກ ເວົ້າໂລດ. ຂ້ອຍບໍ່ເຂົ້າໃຈກັບໂທລະສັບເພິ່ນ. ມັນໄດ້ຢູ່. ເອົາ ເວົ້າເຂົ້າໃຈແລ້ວບາດນີ້. ເວົ້າເລື່ອງຖ່າຍອັນຄລິບ. ແມ່ນ ແລ້ວເພິ່ນມາຫາ ເພິ່ນມາຫຼິ້ນນຳ ເພິ່ນມາຫຼິ້ນນຳມື້ ໃຫ້ອຳມາລາເວົ້າກ່ອນ ມື້ບຸນນັ້ນແຫຼະ ແລ້ວນາງກໍວ່າ ເຈົ້າກໍລອງຖ່າຍຄລິບລົງດູ ອັບເດດຊ່ອງແດ່ ວ່າປະມານຊ່ຳນີ້ລະ. ກໍເລີຍໄປຖ່າຍ ບໍ່ແມ່ນເພິ່ນມາແຫຼະ ໂອ້ຍ ມາຫາຊົງຫາແສງ ແລ້ວຢາກຖ່າຍຄລິບ ບໍ່ ນາງບອກໃຫ້ເພິ່ນຖ່າຍແນະນຳເອງຊື່ໆ ພີ່ນ້ອງ. ເຊື່ອວ່າພີ່ນ້ອງ ຖ່າຍຄູ່ມື້ນີ້ກໍອຳມາລາບັງຄັບໃຫ້ຖ່າຍນີ້ນະ ຄັນຊັ້ນກໍໄດ້ມື້ລະຄລິບກໍຍັງດີເດ້ພີ່ນ້ອງ ອີ່ຫຼີ. ນັ້ນລະ ບໍ່ໄດ້ອັນ ຊ່ອງນັ້ນມີແຕ່ດົນແລ້ວ ຫາກບໍ່ໄດ້ອັບໂຫຼດລົງຊື່ໆ ຫາກກໍມາອັບໂຫຼດຫວ່າງອັນ 3-4 ມື້ຫຼັງນີ້ພີ່ນ້ອງ. ບໍ່ໄດ້ມາເກາະເອົາດອກ ບໍ່ແມ່ນປິງແມ່ນທາກເນາະ ຊິມາເກາະຈັ່ງໃດ? ທີ່ຖ່າຍລົງນີ້ກໍເຫັນ FC ຄອມເມັນຫຼາຍວ່າຢາກເຫັນຄລິບບ່າວວົງ ກໍເລີຍຖ່າຍລອງເບິ່ງ. ແມ່ນ ໄດ້ ເຂົາຈະວ່າຍອດວິວເພິ່ນພຸ້ງແໝ ໂອ້ ກໍເລີຍວ່າ ອ້າວ ມັນກໍເຂົ້າທາງແລ້ວຊະບັດນີ້. ເພິ່ນກໍດີໃຈທີ່ອັນຄລິບມື້ວານນີ້ ທີ່ອັນປູກຕົ້ນກ້ວຍ ນາງນີ້ແຫຼະເປັນຄົນທີ່ບອກວ່າ ນາງນີ້ແຫຼະເປັນຄົນທີ່ຈັບກ້ອງພີ່ນ້ອງ ບັງຄັບໃຫ້ເພິ່ນອັນປູກຕົ້ນກ້ວຍນຳ ແລ້ວກໍຕັ້ງກ້ອງ. ຍອດວິວແມ່ນ 6,000 ພຸ້ນຕິ 6,000. ແຕ່ວ່າຕົວຈິງມັນຊິຫຼາຍກວ່າຫັ້ນໃດ໋. ແມ່ນບໍ່? ແຕ່ໃນອັນ ໃນຈໍໃນຫຍັງມັນກໍຊິອີກລະດັບໜຶ່ງ ແຕ່ວ່າໃນຕົວຈິງຫຼັງບ້ານມັນຊິຫຼາຍ ຫຼາຍກວ່າເປັນພັນພຸ້ນໃດ໋. ຖືວ່າມີຄົນນັ້ນສົນໃຈບ່າວວົງຫຼາຍຢູ່ພີ່ນ້ອງ. ແມ່ນ. ຈາກຜູ້ຕິດຕາມນະ ວັນເສົານັ້ນ ຫວ່າງອັນ 4 ມື້ຫຼັງນັ້ນ 98 ຄົນພີ່ນ້ອງ. ມາມື້ນີ້ກໍຊິເຂົ້າ 2,000 ລະ. ໄດ້ຜ່ານເລີຍ. ຜ່ານແລ້ວຕິ? 2,000 ນີ້ຄືຜ່ານແລ້ວ ແຕ່ພື້ນຖານຈາກເມື່ອກ່ອນນະມັນ 4,000 ເຖິງຜ່ານ ຄົນຕິດຕາມຈັ່ງໄດ້ກອກ ປານນີ້ຜ່ານນີ້ເນາະ ຜ່ານຊົ່ວໂມງ ແລ້ວກະເພິ່ນກໍຊິມາ ມາເຫຼືອຊົ່ວໂມງບາດນີ້ພີ່ນ້ອງ. ແມ່ນ ເພາະວ່າຫາກະຖ່າຍ ຊົ່ວໂມງມັນຕ້ອງໃຊ້ເວລາເດ້. ໃຊ້ເວລາ. ບໍ່ໄດ້ມາເກາະເພິ່ນດອກພີ່ນ້ອງ ມາຫຼິ້ນນຳເພິ່ນນີ້ລະ ມາດ້ວຍຄວາມຮັກແພງ. ເກາະຂ້ອຍແດ່ ເຝົ້າ ເກາະຂ້ອຍແດ່ ຂ້ອຍລວຍກະເດາະ ສວຍແລະລວຍມາກ ມີບ້ານ ມີລົດ ມີຄອນໂດ ມີບີ ມີຕຸກກະຕາບຣາຍ. ບໍ່ ລາວເສຍເງິນນຳຜູ້ຊາຍຫຼາຍແສນເຕີບ. ຫາເວົ້າ ເວົ້າຫຍອກເດີພີ່ນ້ອງ ເວົ້າຫຼິ້ນເວົ້າຫົວເດີພີ່ນ້ອງ. ກະປະມານນັ້ນລະ. ຈັກໃຜຊິມາເກາະມາແກະເດ້ພີ່ນ້ອງເອີຍ ເວົ້າປານວ່ານາງລວຍກະແທ້. ໂອ້ຍ. ເວລາ 5 ປີຄືຊິເປັນເຄື່ອງພິສູດໄດ້ເລີຍເນາະ. ໄດ້ບໍ່ເຈົ້າວ່າ? ພິສູດຫຍັງ? ເຈົ້າຊິເປັນຜົວຂ້ອຍບໍ່? ໂອ້ຍ ຮະ? ພິສູດຄວາມຈິງໃຈ ຄວາມຊື່ສັດ ຄວາມຮັກແພງຕໍ່ກັນ. ລາວຊັດເຈນເດ້ພີ່ນ້ອງນີ້ນະ. ໄປນັ່ງເວົ້າໂທ ນັ່ງເປີດກ້ອງຢູ່ບ້ານເພິ່ນ ຂ້ອຍມານັ່ງເບິ່ງປະມານສາມລອບ. ໂອ້ຍ ລາວເຖົ້າແລ້ວ ຄຳກະເຖົ້າ ສອງຄຳກະເຖົ້າ ໂອ້ຍ ເຖົ້າອີ່ຫຼີເນາະ. ນີ້ກໍເລີຍວ່າ ບາງເທື່ອຊ່ອງພານອາດຊິບໍ່ໄປເກົາຫຼີພີ່ນ້ອງ. ນັ້ນແຫຼະ ນີ້ແຫຼະຂ່າວດີ ຂ່າວດີພີ່ນ້ອງ. ຟັງເບິ່ງວ່າຊິຜ່ານຫຼືບໍ່ຜ່ານ ວ່າຊິໄດ້ຫຼືບໍ່ໄດ້. ໂອ້ຍ ໄປເກົາຫຼີແຮ່ງດີແລ້ວ ມັນໄປຖ່າຍວິວຢູ່ພຸ້ນ. ຈັກແລ້ວ. ເຊົ້າເອື້ອຍນີ້ເດ້ ໄປນຳນາງກະຖ່າຍຕອນເຮັດງານເຈາະໆແຈະໆ ກັບ ມັນຈັບໂທລະສັບບໍ່ໄດ້ຫັ້ນຕິ ບາງອັນ ເຈົ້ານາຍເຂົາເຈົ້າຮ້າຍໃດ໋. ຖ້າເຂົາເຝົ້າ ຖ້າເຂົາຄຸມ ໄປຫາຖ່າຍທົ່ວທີບທົ່ວແດນ ເຂົາເຈົ້າດ່າເລີຍ ຊິບອກໃຫ້. ແຕ່ໝູ່ນາງຢູ່ໃນບ້ານແຫຼະໄປ ມັນຖ່າຍລົງຄລິບດຽວ ມັນກໍຖ່າຍນັ້ນແຫຼະ. ແຕ່ມັນ ຜູ້ເຂົາເຈົ້າອັນ ພໍ່ອັນເຈົ້ານາຍດີເນາະ ກໍໄດ້ ເນາະ ຄືຈັ່ງເຮົາອັນພັກວຽກຕອນກິນເຂົ້າພີ່ນ້ອງ. ດຽວມື້ອື່ນຊິໄປຫຼິ້ນນຳເຈຊີ ນຳບ່າວລີໂອຢູ່ ໄປຫາຕູດເປັດເພິ່ນກ່ອນ ກ່ອນກັບ. ໂທລະສັບຂ້ອຍກໍປີ້ເຂົ້າໜອງຊະບໍ່ນີ້ນະ. ສ່ຳຂ້ອຍກໍວ່າຢູ່ ເຫັນນາງເພິ່ນຖ່າຍ ດຽວກໍມາແຕະກ້ອງ ດຽວກໍມາແຕະກ້ອງ ມັນຄືອີ່ຫຍັງ ນາງກໍບໍ່ເຂົ້າໃຈເດ້. ເປັນແບບນີ້ລະ. ເຈົ້າກໍຕັ້ງເວລາໄວ້ຕິລະ ໃຫ້ມັນດັບ. ບໍ່ແມ່ນ ບໍ່ກ່ຽວ. ມັນອັນນີ້ບໍ? ອໍ. ມັນກໍໂອເຄຢູ່ໃດ໋ ເຫັນວ່າໂຫຼກໍໄດ້. ກໍບໍ່ໂຫຼດອກ ກໍຫຼາຍພັນຢູ່. ໂອ້ຍ ກໍລຸ້ນໃໝ່ລ່າສຸດຂອງອັນ ນີ້ໆໆ ນີ້ບໍ? ເວີ ເວົ້າຫຍັງ? ເວົ້າຕໍ່ນະແມ່. ຕໍ່ແມ່ເຈົ້າຂອງຊ່ອງ. ໂອ້ ຈັກຊິເວົ້າອີ່ສັງ ເວົ້າບໍ່ເປັນເນາະ. ດຽວຄອມເມັນກໍຫຼາຍພີ່ນ້ອງ ດຽວບ່າວບົງຊິອັນທະຍອຍຕອບເທື່ອລະຄົນເດີ ເພາະວ່າມັນກໍຫຼາຍໂພດ ຕອບບໍ່ໄຫວແໝ. ດຽວມື້ແລງອັນບ່າວບົງຊິຕອບເດີ. ເດີ ນາງກໍແນະນຳເພິ່ນຢູ່ພີ່ນ້ອງ ອັນໃດທີ່ຕອບ ອັນໃດທີ່ເປັນຄຳຖາມເຮົາກໍຕອບ ແລ້ວກໍກົດໃຈ ກົດໃຈ ກົດໃຈ. ເຂົາດ່າເຂົາປ້ອຍກໍກົດໃຈໃຫ້ເຂົາໄປເລີຍ. ບໍ່ແມ່ນຂີ້ຄຸຍເດ້ພີ່ນ້ອງ ມັນຫຼາຍ ຕອບບໍ່ໄຫວ. ດຽວຈັ່ງຊິຄ່ອຍຕອບເທື່ອລະຄົນ ເທື່ອລະຄອມເມັນເນາະ. ກໍອ່ານທຸກຄອມເມັນເດ້ພີ່ນ້ອງ ເຫັນທຸກຄອມເມັນຢູ່. ດຽວອັນວ່າງໆຊິອັນລົງຕອບໃຫ້ນະຈ້າ. ໂອເຄເນາະ. ສ່ວນນາງກໍຕອບ ມື້ກ່ອນກໍຕອບຢູ່ ແຕ່ສຳລັບຄົນທີ່ ມື້ກ່ອນບໍ່ຄ່ອຍມີອະຄະຕິເດ້ ແຕ່ມັນນານໆເທື່ອມັນສະສົມມາ ແລ້ວກໍເທື່ອມັນກໍອົດບໍ່ໄຫວ ອົດບໍ່ໄດ້ ນາງກໍຕອບ. ເຜີໆເອົາແຄປມາແຊລົງພ້ອມ. ໂອ້ ອັນຕະລາຍເດີ ອຳມາລານີ້. ຄັນເພິ່ນໄປຫາອັນຕະລາຍເນາະ. ດຽວມື້ແລງອັນຊິມີອັນການໄລຟ໌ສົດກັນ. ແມ່ນ ໄລຟ໌ສົດຊິນັ່ງ ມານັ່ງຫຼິ້ນຢູ່ນີ້ເນາະ. ແມ່ນ ສັນຍານດີ ພໍຢູທູບນາງນີ້ສັນຍານດີເດ້ພີ່ນ້ອງ. ປະມານ 2 ທຸ່ມເດີພີ່ນ້ອງ. ເຈົ້າໃຊ້ຂອງຫຼັກ ຫຼັກ 9. ໂອ້ ຖ້າຫຼັກ 5 ກໍສັນຍານມັນຄ່ອນຂ້າງຈະຫາຍາກແດ່. ມື້ແລງເຮົາມີນັດກັນ ຜູ້ໃດສົງໄສຫຍັງ ຢາກຖາມຫຍັງເພີ່ມເຕີມກໍຖາມໄດ້ເລີຍ ຊິຕອບໃຫ້ສົດໆເລີຍເນາະ. ເອົາ ຈົບຄລິບໃຫ້ຂ້ອຍແດ່. ຕາມຄຳຖາມມາພີ່ນ້ອງ. ໂອ້ ນັ່ງເວົ້າຈັກ 3 ຊົ່ວໂມງ ຜິດໃຜ? ມັນເວົ້າອີ່ຫຍັງ ບໍ່ມີແນວເວົ້າແໝ ເນາະພີ່ນ້ອງ. ມື້ອັນ ມື້ງານອັນວັນເກີດ ຕອນແລກກໍວ່າຊິມາກິນນີ້ ມັນຫຼາຍຄົນເດ້. ບັດນີ້ເຂົາອັນ ທາງກຸ່ມເຂົາບໍ່ບອຍແດ່ເນາະ. ເຈົ້າຄົວແມ່ສອນ ພີ່ນ້ອງ ກຸ່ມນາງ ແດ່ ອັນນີ້ FC ແມ່ໃຫຍ່ສອນເດ້ພີ່ນ້ອງ ຕົວຍົງເດ້ນີ້ນະ ເບິ່ງມື້ໜຶ່ງສອງສາມລອບ ເຈົ້າຄົວ ໂອ້ຍ ເບິ່ງແລ້ວກໍຫົວແມ່ ຫົວຜູ້ດຽວ ຫົວແມ່ໃຫຍ່ສອນຢູ່ FC ແມ່ໃຫຍ່ສອນ ເບິ່ງລອບສອງລອບກໍຍັງຫົວຢູ່ ຫົວແມ່ໃຫຍ່ສອນ ຈັກອັນຊິມີໂອກາດໄດ້ກິນກັບເພິ່ນອີກຫຼືບໍ່ ລາວເປັນຕາຫົວແມ່ນບໍ່? ແມ່ນ ລາວເປັນຄົນຊື່ໆທີ່ບໍ່ແຄຊື່ເນາະ ຊື່ຕ້ອງແຄນາງ ມື້ນະກັບ ຊຸມເພິ່ນກັບແຈ້ງບໍ່? ເອົ້າ ກໍແຈ້ງຫັ້ນແຫຼະ 6 ໂມງ ນາງນະຂຶ້ນນອນກ່ອນໝູ່ເດ້ພີ່ນ້ອງ ມື້ງານນະຂຶ້ນນອນ ເພາະວ່າເພິ່ນບໍ່ໄຫວແລ້ວພີ່ນ້ອງ ວ່າບ່າວສຸກຢ່າມາແຊນາງເດີ ບ່າວສຸກມາລັກຖ່າຍຄລິບນາງ ບ່າວສຸກກໍມ່ວນພີ່ນ້ອງ ບ່າວສຸກຍອມຮັບວ່າເພິ່ນມ່ວນອີ່ຫຼີມື້ນັ້ນເນາະ ປາດໂທ້ ເສຍດາຍຕູດມັນຕາຍກ່ອນ ເພິ່ນມ່ວນອີ່ຫຼີ ເພິ່ນເອົາຈົນວ່າຄໍແກ້ເສື້ອເດີ ຄໍແກ້ເສື້ອໃສ່ແວ່ນຕາ ແມ່ນ ແວ່ນຕາຂ້ອຍສາມອັນເທົ່ານັ້ນບໍ່ໄດ້ຫຍັງ ມ່ວນໆໆ ວັນຂຶ້ນອຳມາລາ. ບໍ່ເຄີຍມາ ຫາກະມາປີແລກພີ່ນ້ອງ ວັນເກີດເພິ່ນ. ແຕ່ລະປີກໍ ເພິ່ນບໍ່ໄດ້ຊວນ ເພິ່ນຂີ້ຄຸຍ. ຫາກະຊວນປີນີ້ເນາະ. ຄັນຊວນກໍຊິມາຢູ່. ກໍເພາະວ່າມັນປີແລ້ວເຈົ້າຍັງຮຽນຢູ່ ເພິ່ນມາກໍມາບໍ່ໄດ້ດອກ. ສ່ວນຫຼາຍນັ້ນມີແຕ່ຢູ່ອັນສະຫວັນພີ່ນ້ອງ ບໍ່ໄດ້ລົງມາບ້ານ. ນານໆມາເທື່ອເນາະ ເດືອນລະເທື່ອສອງເທື່ອ. ບໍ່ຮອດຊ້ຳ 2 ເດືອນເທື່ອໜຶ່ງ. ລົງມາບ້ານນະ. ເພາະວ່າມາດູກໍຂີ້ຄ້ານແມ່ນ ມັນຂັບລົດໄກ. ເນາະ ກັບໄປກັບມາອີກ ຄ່າໃຊ້ຈ່າຍ ກັບໄປກັບມາກໍ ເປືອງນ້ຳມັນ ເກືອບ 300 ຫຼັກນີ້ ແມ່ນ ໄປກັບນະ ເມື່ອຍພີ່ນ້ອງ. ແຕ່ວ່າເຮົາກໍຈົບແລ້ວ ມັນກໍຜ່ານໄປແລ້ວ ກໍໂອເຄ ຖືວ່າເກັ່ງສົມຄວນເດ້ນີ້. ຖືວ່າມີຄວາມອົດທົນເດ້ພີ່ນ້ອງ. ຄັນບໍ່ເກັ່ງ ອົດທົນ ຄັນບໍ່ເກັ່ງອີ່ຫຼີ ຮຽນບໍ່ຈົບອີ່ຫຼີ ອັນຮຽນມະຫາໄລພີ່ນ້ອງ. ມະຫາໄລເນາະ. ມະຫາວິທະຍາໄລ. ຖືວ່າມີຄວາມອົດທົນຫຼາຍ ຈົນສາມາດຕັ້ງໃຈຮຽນຈົນຈົບ. ແມ່ນ ກໍໄດ້ຄວາມຮູ້ຫຼາຍຢູ່ພີ່ນ້ອງ. ຈົບມາກໍ ມັນກໍຄືວ່າລະ ບ້ານເຮົາມັນກໍບໍ່ໄດ້ມີງານຮອງຮັບທີ່ດີໆເນາະ. ແມ່ນ. ຢ່າງຢູ່ໄທເຂົາມີງານຮອງຮັບ ເດືອນ 20,000 30,000 ຈັ່ງຊີ້ ມັນກໍໂອເຄ. ອັນນີ້ເງິນລົງທຶນເຮົາຮຽນມາພັດລ້າໆ ເຫັນບໍ່ ສາວລອຍນີ້ເບິດເງິນຫຼາຍແສນເລີຍນະ. ເບິດຫຼາຍແສນຄືກັນ. ເບິດເງິນຫຼາຍແສນນີ້ ຮຽນຈົບ. ຊື້ລົດຄັນໜຶ່ງ ຊື້ອັນໂນ້ດບຸກ ຄ່າຫ້ອງເດືອນລະ 500,000 4 ປີຄູນເອົາ 500,000 ເນາະ ຄ່າຢູ່ຄ່າກິນອີກແຕ່ລະມື້ເນາະ ຄ່າອຸປະ ກອນ ໂອ້ ພີ່ນ້ອງ ເມື່ອຍຈົນຢາກອັນ ທໍ້ຈົນຢາກອອກພຸ້ນແຫຼະ ແຕ່ວ່າທາງບ້ານເພິ່ນບໍ່ໃຫ້ອອກ ກະເທີນຮຽນແຫຼະ. ກະເທີນຮຽນກໍອົດສາມັນຈົບ. ດີແຕ່ວ່າມີອັນທຶນຊ່ອຍ ທຶນອັນຂອງລັດຖະບານຊ່ອຍພີ່ນ້ອງ. ເຈົ້າຮຽນໄດ້ຕົວເລກ. ແມ່ນ. ຕົບມືໃຫ້. ພີ່ນ້ອງສ່ວນໜ້ອຍເດີ ຄົນຮຽນຈົບ ຮຽນຈົບ ມ.7 ແລ້ວຈະໄດ້ຕົວເລກນະເນາະ. ແມ່ນ ມັນໄດ້ທຶນຈາກອັນລັດ. ຊັ້ນກໍບໍ່ໄດ້ໄປຮຽນດອກພີ່ນ້ອງ ມັນໄດ້ທຶນກໍເລີຍຈຳເປັນ. ຖືວ່າຮຽນໃນສູງໃນລະດັບໜຶ່ງທີ່ໄດ້ຕົວເລກ. ຄ່າເທີມປົກກະຕິມັນຊິອັນ 2 ຫາ 3 ລ້ານ ແຕ່ວ່າຂ້ອຍເຫຼືອຍັງປະມານ 500,000 ຫຼື 300,000. ນັ້ນ. ຖືວ່າໄດ້ໂອເຄຢູ່. ຖືວ່າໂອເຄ ແມ່ນ. ເອື້ອຍສາວລອຍກໍຮຽນໄດ້ຕົວເລກເດ້ ແຕ່ເພິ່ນຂາຍ. ຂາຍ ໂອ້ ແມ່ນ. ຂາຍແລ້ວ ຄືບໍ່ໄດ້ຮຽນຕໍ່ເດ້ ມີໄປໄທ. ບ່າວວົງນີ້ໄດ້ສອງຕົວເລກ ຄືໜຶ່ງ ຕົວເລກໄປຮຽນແພດຢູ່ຫວຽດ ສອງ ຕົວເລກໄປຮຽນຕໍ່ຢູ່ສະຫວັນ ຮຽນໄອທີ ບ່າວວົງກໍເລີຍເລືອກ ວ່າເຮົາຊິເລືອກໄປຮຽນຕົງໃດແມ່ນບໍ່? ແມ່ນ. ຢູ່ໃສ? ກໍເລີຍຕັດສິນໃຈໄປຮຽນຢູ່ສະຫວັນພີ່ນ້ອງ. ໝ່ອງມັນໃກ້ ໝ່ອງມັນໃກ້ ໝ່ອງອາດຊິບໍ່ໄດ້ສິ້ນເປືອງຫຼາຍເນາະ. ຖ້າເຮົາໄປຮຽນຫວຽດນີ້ກໍມາ ຄ່າໃຊ້ຈ່າຍມັນກໍຊິຫຼາຍ. ແມ່ນ. ແຕ່ຈົບມາມັນກໍຊິໂອເຄກວ່າເດ້ ເຂົາວ່າ. ເອື້ອຍຂ້ອຍກໍໄປຈົບຢູ່ຫວຽດໄດ໋ ລູກອັນອາ. ແລ້ວກໍມາ ອອກມາແລ້ວກໍມາ ຈົບມາແລ້ວກໍໄດ້ເຮັດວຽກທີ່ດີບໍ່? ບໍ່ ເອົາຜົວ. ລາວກໍເລາະສັກຢາຕາມບ້ານນັ້ນເດ້. ໂອ້ຍ. ແບບຊີ້ລະບ້ານເຮົາພີ່ນ້ອງ. ອັນນຳບ້ານນີ້ຄືກັນນີ້ ໝູ່ລຸ້ນນ້ອງນີ້ນະ ຮຽນໄດ້ຕົວເລກໄປຮຽນຈົບມາແຕ່ຫວຽດ ມາບໍ່ມີວຽກເຮັດ ບວດ. ເອົ້າ. ນັ້ນເດ້ ບວດເປັນຍາຄູຢູ່ວັດ. ໂອ້ ເມື່ອຍນຳກ້ອງເດ້ພີ່ນ້ອງ. ບວດ. ອັນລະ ຮຽນໄປກໍດີຄືກັນ ມັນໄດ້ຄວາມຮູ້ເດ້ ໄດ້ປະສົບການ ມັນກໍໂອເຄ. ໜຶ່ງມາກໍໄດ້ໝູ່ຕ່າງຖິ່ນ ຫ້ວຍ ມີໝູ່ຫຼາຍໄດ໋ ມີທັງເມືອງພີນ ຄຳມ່ວນ ຫຼັກຊາວ ບໍລິຄຳໄຊ ຫຼາຍໆເມືອງ ຫຼາຍໆແຂວງ. ຫຍັງເກາະ ທາງເໜືອນັ້ນນະ ທາງເໜືອ ແຂວງ ຜົ້ງສາລີ ໄຊຍະບູລີ. ບໍ່ແມ່ນ ຫົວພັນ. ອໍ ຫົວພັນ ກໍມີ. ຄົນທາງພຸ້ນຫຼໍ່ເນາະ. ເຂົາເຈົ້າຂາວ. ຂາວ ຜິວນຽນ. ນີ້ຄືຄົນຫວຽດ ຄົນຈີນ ເພາະວ່າເຂົາເຈົ້າອາກາດເມືອງໜາວເດ້. ແມ່ນ. ນຳມາລາງເພິ່ນແຫຼດຳຂຽວພີ່ນ້ອງ. ບ່າວວົງກໍຊິວ່າຂາວກໍບໍ່ແມ່ນ ກາງໆ ປານກາງ. ແຕ່ກີ້ຂາວໄດ໋ ຕອນຢູ່ປີໜຶ່ງນະ. ຕອນຮຽນປີໜຶ່ງ ຂາວ ຕອນຢູ່ບ້ານຂາວອີ່ຫຼີ ຍອມຮັບວ່າຂາວ. ບັດຕອນນີ້ເພິ່ນ ມັນກໍເຊວ ມັນກໍຕາມອາຍຸເນາະ. ຄືເຈົ້ານະ ແຕ່ກີ້ເຈົ້າກໍຂາວແມ່ນບໍ່? ແຕ່ກີ້ຂ້ອຍຕົວນ້ອຍໆນີ້ໄດ໋. ຕົວນ້ອຍໆ ນ້ຳໜັກ 40 ປາຍ. ແຕ່ກີ້ຂ້ອຍງາມ ຂ້ອຍໄດ້ຜົວຕະຫຼອດ ຄວາມງາມຂອງຂ້ອຍນະ. ໄດ້ຜົວຄົນລາວ ໄດ້ຜົວຄົນລາວ ຫຼືຄົນນັ້ນຕ່າງປະເທດ? ສ່ວນມາກກໍບໍ່ເຄີຍໄດ້ດອກຜົວລາວ. ອໍ ໄດ້ຕ່າງປະເທດ. ໄດ້ກໍແບບບໍ່ຈິງຈັງ ບໍ່ຈິງໃຈ ບໍ່ມີຜູ້ໃດຈິງຈັງກັບ ຄົນລາວນີ້ໄດ້ຈັກຄົນແລ້ວ? ກໍບໍ່ນະ. ເວົ້າອີ່ຫຍັງ? ນິໄສເວົ້າມາດູ ໃຜເປັນຜົວ ໃຜເປັນຜົວຂ້ອຍ? ຢ່າລະພີ່ນ້ອງ ມັນຜ່ານໄປແລ້ວ ໃຫ້ມັນຜ່ານໄປເນາະ. ໂອເຄເນາະ ໂອເຄເນາະ. ຈົບຄລິບ ໂອເຄ ກໍຈົບຄລິບນະແມ່. ຈົບຄລິບໃຫ້ ແດ່. ຫ້ວຍ ຊ່ອງຕົວເອງ ເພິ່ນຊິມາຍັດຢຽດໃຫ້ໝູ່ ບັດເປັນເງິນມາຂອງຂ້ອຍເດີ. ອີ່ຫຼີບໍ່? ພີ່ນ້ອງຈ້າ ມານີ້ລາພາຈາກກັນເດີຈ້າ ຢ່າລືມຝາກເປັນກຳລັງໃຈໃຫ້ເພິ່ນແດ່ເດີຈ້າ. ຂອບໃຈພີ່ນ້ອງທີ່ອັນກົດຕິດຕາມ ກົດເຂົ້າເບິ່ງຄລິບບ່າວວົງ ບ່າວວົງກໍຊິຕັ້ງໃຈເຮັດດີໆ ເຮັດໃຫ້ມັນສົມບູນແບບເນາະ ໂດຍ ເພາະວ່າຍັງເປັນມືໃໝ່ຢູ່. ໂດຍ ໂອເຄ ພີ່ນ້ອງ ບໍ່ວ່າຈະອັນເວົ້າຜິດ ເຮັດຜິດທັງຄຳເວົ້າ ແລະ ການກະທຳ ກໍຂໍໂທດ. ແມ່ນ ຂໍໂທດ. ບາງທີຄຳເວົ້າມັນກໍເກີນໄປ ກໍບໍ່ເປັນຫຍັງເນາະ. ບາງເທື່ອເຮົາເວົ້າຫຼິ້ນເວົ້າຫົວກັນ ແລ້ວກໍລືມ ບາງເທື່ອລືມຄິດເຖິງວ່າ ໂອ້ຍ FC ເບິ່ງເຮົາຢູ່ເດ້ FC ຟັງເຮົາຢູ່ເດ້ ບາງທີເຮົາກໍລືມເດ້ພີ່ນ້ອງ. ຢ່າຊີຣຽສເດີພີ່ນ້ອງ ຢ່າຈິງຈັງຫຼາຍເດີ ເພາະວ່າເຮົາກໍຫຍອກກັນ ເບິ່ງເພື່ອຄວາມບັນເທີງເນາະ. ພໍໄດ້ອັນຫົວ ບໍ່ແມ່ນຊິເຄັ່ງຕຶງໃສ່ກັນເນາະ. ໂອເຄເນາະພີ່ນ້ອງ ບາຍບາຍ ພໍ້ກັນຄລິບໜ້າຈ້າ ດຽວພໍ້ກັນອັນໄລຟ໌ສົດ.